ສະບາຍດີພີ່ນ້ອງ ຫາກິນກົບກິນຂຽດ ພາມາການຂຽດ. ໂອ້ຍ ປີນີ້ຄືບໍ່ຄ່ອຍມີຂຽດພີ່ນ້ອງ. ມັນຮູ້ສຶກວ່າມັນຈະບໍ່ຄ່ອຍມີຂຽດປານໃດ ຂຽດບໍ່ຫຼາຍເທົ່າທຸກປີເລີຍ. ຊ່ວງທີ່ເກັບຢູ່ໜ້າໜາວຄືວ່າໄຄກວ່ານີ້ ຫຼືວ່າເຂົາມາເອົາບໍ່ ເຂົາມາຫາມາກວດແຍ່ງເອົາໄດ໋. ຮູ້ສຶກວ່າເຂົາວ່າເຂົາມາກວດແຍ່ງເອົາຢູ່ ມີຄົນມາກວດແຍ່ງເອົາຢູ່. ນີ້ໂຕນີ້ ແຕ່ເກັບໄດ້ຫຼາຍໂຕແລ້ວລະ. ຈິ້ງຫຼີດກໍເອົາ ນີ້ ຈິ້ງຫຼີດກໍເອົາ. ບໍ່ແຈ້ງປານໃດເດີພີ່ນ້ອງ ບໍ່ໄດ້ເອົາໄຟສະປອດໄລມາ ກໍຊິເບິ່ງມືດໆແດ່ເນາະ. ຮ້ອນ ມາສ່ອງເບິ່ງຂຽດ ເຂົາມາກວດແຍ່ງເອົາໄປຂາຍ ມັນກໍເລີຍເບິດ ມັນກໍເລີຍບໍ່ຄ່ອຍມີຫຼາຍປີນີ້. ປີກາຍນີ້ຫຼາຍຢູ່ເດ້ ປີນີ້ຄືວ່າບໍ່ຄ່ອຍ ເຂົາມາເອົາໄປຂາຍນະ ເຂົາມາກວດແຍ່ງເອົາ ມັນເລີຍ ຫວຍ ກວດເອົາແຕ່ລະເທື່ອນີ້ ກວດເອົາແຕ່ລະເທື່ອນີ້ ມັນດັບພຸ້ນແລ້ວ ກວດແຍ່ງເອົາເນາະ. ນ້ອຍຊົມຊື່ ຂຽດນ້ອຍນີ້ແຫຼະ. ໄດ້ຂຽດໂມ້ໄປສອງໂຕແລ້ວ ແລ້ວກະຈິ້ງຫຼີດກໍໄດ້ ຈິ້ງຫຼີດກໍເອົາເນາະ ເພາະເຫັນມັນໂຕໃຫຍ່ໆ ແລ້ວສະອອນນະ. ເອົ້າ ໂດດຍົງໆໄປໃສລະ? ເບິ່ງດູ ເຫຼືອເຂົາຢູ່ບໍ່? ນີ້ໆໆ ໂຕໃຫຍ່ງາມຢູ່ໂຕນີ້. ຂຽດໂມ້ກໍໄປສອງໂຕ ຂຽດນ້ອຍມີໄຂ່ແລ້ວເດ້ນີ້ ເລີ່ມມີໄຂ່ແລ້ວພີ່ນ້ອງ. ຮ້ອນຢູ່ເຮືອນກະ ລົງມາສູດອາກາດທົ່ງນາເບິ່ງດູ. ບໍ່ໄດ້ມາດົນແລ້ວ ສາວພຽວກໍໄດ້ຄາຮ້ອນ ສາວພຽວຍັງບໍ່ໄດ້ມາຢູ່ ເພາະວ່າເຂົາມາກວດແຍ່ງເອົາແລ້ວ ໂອ້ຍ ຄືຊິເບິດແລ້ວແຫຼະວ່າ. ກໍເລີຍ ເອົ້າ ຜູ້ໃດກໍບອກວ່າການຂຽດ ສາວພຽວກໍເລີຍ ເອົ້າ ມາສ່ອງເບິ່ງພໍໄດ້ໝົກ. ພີ່ນ້ອງ ເຈີຂຽດແລ້ວ ນີ້ໆໆ ຊູມໃກ້ໆ ມັນຈັກໂຕໃຫຍ່. ອຸ້ຍ ອຸ້ຍ ຈັບໄດ້ແຕ່ຂາ. ມີໂຕໜຶ່ງອີກຢູ່ນີ້. ໂອ້ ນີ້ໆໆໆ ຢູ່ເປັນໝູ່ກັນເລີຍ. ໂຕເອົາໃຫຍ່ແລ້ວເດ້ ຂຽດກໍໄດ້. ອ້າຍ ໄປ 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 ມັນຊິໄປແລ້ວ. ນີ້ ລົງໄປ. ນີ້ ຈັກຈິ້ງຫຼີດຈັກຂຽດ ມັນກໍບໍ່ຄ່ອຍເຫັນພີ່ນ້ອງເອີຍ. ໄປ ຊອກຕໍ່. ນີ້ ອີກໜຶ່ງຕົວ. ເອົ້າ ໄປເລີຍ. ເອົ້າ ນີ້ ນີ້ ອີກໜຶ່ງຕົວ. ຂຽດກໍບໍ່ຄ່ອຍຖີ່ປານໃດພີ່ນ້ອງເອີຍ. ຂຽດກໍໄດ້ ເຂົາມາຫາເອົາໄປຂາຍ ມັນເລີຍບໍ່ຄ່ອຍຫຼາຍ. ພີ່ນ້ອງ ຈິ້ງຫຼີດ ຈິ້ງຫຼີດກໍເອົາເດີ ຈິ້ງຫຼີດມີແຕ່ແມ່ໄຂ່ ໂຕສະອອນມັນບໍ່ເອົາກໍ ຈິ້ງຫຼີດ. ນັ່ງເອັດຕາໃສມອງໆຢູ່ນີ້ພີ່ນ້ອງເອີຍ. ອ້າຍ ໄປໃສລະ? ນີ້ ເອົາມືເຕັງໄວ້ຢູ່ ຄຸບມືດຽວເນາະ. ເອົ້າ ໄປທາງໃດລະ? ອຸ້ຍ ຈິ້ງຫຼີດໂຕບັກງາມ ຈິ້ງຫຼີດກໍເກັບ ຍາມຮ້ອນຈິ້ງຫຼີດອອກມາ. ນັ້ນໆໆ ຂຽດ ອ້າຍ ໄປແລ້ວ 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 ໃສລະ? ຈະມາຈັບຍາກຈັບຊາ ໂຕແຕ໋ວໆໜຶ່ງກໍໄດ້ ໂພດ. ເອົ້າ ແລ່ນໂດດມາໃສ່ຂ້ອຍໂຕນີ້ ນີ້ ຕາກ້ອງເຕະມາໃສ່ ຂຽດ ເຕະຂຽດມາໃຫ້ ນັ່ງຢູ່ກໍເຕະຂຽດມາໃຫ້ ກໍເອົາຊັ້ນຕົວະ. ອຸ້ຍ ຜັກນອກ ຄືບໍ່ມີຫຼາຍໆແດ່ ເປັນຕາແຊບແທ້ນີ້ ຜັກນອກໜ້ອຍດຽວນະ ຫຼາຍຊິເອົາກັບປົ່ນ. ຂຽດອີໂມຄືບໍ່ເຫັນລະວະ? ສີດຽວກັນກັບເຟືອງ ຂຽດກໍໄດ້ ຖ້າບໍ່ແນມດີໆແລ້ວບໍ່ເຫັນ ມັນສີແບບອອກແບບວ່າໝົນໆນະ ສີດຽວກັນເລີຍ. ໂອ້ຍ ເຫື່ອແຕກເຫື່ອແຕນອອກມາທົ່ງນາກໍໄດ້ເນາະ ຮ້ອນຄືເກົ່າ. ເບິ່ງດີໆແລ້ວມັນບໍ່ເຫັນເດ້ ມັນຄືກັນກັບເຟືອງ. ອັນ ມີຄົນວ່າລະວັງຂີ້ຄັນຄາກເດີ ຂີ້ຄັນຄາກນະ ມັນຈະບໍ່ເປັນອັນເຫຼື້ອມໆເດ້ພີ່ນ້ອງເດີ ມັນຈະເປັນສີແບບດ້ານໆ ມັນບໍ່ເຫຼື້ອມ. ຖ້າຂຽດນະມັນຈະເຫຼື້ອມ ມັນຈະໂຕເຫຼື້ອມໆ. ສາວພຽວຈະແຍກອອກຢູ່ ສາວພຽວຮູ້ຈັກຢູ່ ເພາະວ່າສາວພຽວກະການຂຽດມາຕັ້ງແຕ່ໃດເນາະ ແຍກອອກຢູ່. ເອົາໄປໝົກລວມກັນແລ້ວ ຫ້ວຍ ແຍ່ລີ້ນຂະຫຼາດ. ຂຽດອີໂມ ເຫັນຢູ່ບໍ່? ມັນມືດດຳ ບໍ່ໄດ້ເອົາໄຟອັນສະປອດໄລມາ ໄລ່ຄຸບວ່າຊັ້ນ ເຂົ້າປ່າເຂົ້າດົງໄປ ມັນແລ່ນໂດດເຂົ້າແຕ່ຄັນແທນາ ໄວແທ້ເດ້ ຂຽດມັນກໍໄດ້ ແຕ່ຂ້ອຍໄວກວ່າ. ນີ້ຂຽດພີ່ນ້ອງເອີຍ ຕ້ອງຖ່າຍເອົາເອງ ໃຫ້ອັນຫຼານຖ່າຍໃຫ້ມັນບໍ່ເຫັນພີ່ນ້ອງເອີຍ. ຖ່າຍຄົນກໍບໍ່ເຫັນ ມືດຢູ່ ເປັນຕາເບິ່ງຈ້ອຍ ອົດຕາເບິ່ງເອົາເດີພີ່ນ້ອງ. ໃສ່ ເກັບເລັກປະສົມນ້ອຍໄປພີ່ນ້ອງເອີຍ ຊິພໍໄດ້ໝົກຢູ່ດອກ. ເຂົາມາກວດແຍ່ງເອົາຄູ່ມື້ ມັນກໍເລີຍນ້ອຍ. ພີ່ນ້ອງ ເບິ່ງຈິ້ງຫຼີດໂຕນີ້ ມັນຄືດຳຄືລືດີເນາະ. ສະອອນບໍ່ເອົາກະຫຼາຍຢູ່ເດ້ ຈິ້ງຫຼີດກະເກັບໄປປົນກັນ. ນີ້ພີ່ນ້ອງ ໄດ້ບໍ່ບຸ ແລ່ນເຂົ້າແຕ່ຝ່າມືຂ້ອຍ ນີ້ ໂຕໜຶ່ງຢູ່ນີ້. ປີນີ້ຫັ້ນເຂົາມາເອົາ ສາວພຽວເລີຍບໍ່ຄ່ອຍມາກ້ານພີ່ນ້ອງເອີຍ. ທຸກປີເຂົາບໍ່ໄດ້ມາກວດເອົາເດ້ ກໍເລີຍຫຼາຍ. ແອ່ງແມ່ງຢູ່ນີ້. ເຫັນຢູ່ບໍ່ພີ່ນ້ອງ? ນີ້ ລີ້ຢູ່. ຈອບຢູ່ນີ້ ສີມັນໄປແລ້ວ ພີ່ນ້ອງ. ຕາມຫາມັນເຈີແລ້ວ ມັນຢູ່ນີ້ ນີ້ ນີ້ຂ້າພົ້ນເດີ ນີ້. ເກັບຜັກໜອກ ເຫັນມັນເປັນຕາແຊບ ເຫັນຫຼາຍຢູ່ນະ ແຕ່ກໍບໍ່ເກັບເອົາ. ນີ້ໆ ເກັບຜັກໜອກແລ້ວບາດນີ້ ພີ່ນ້ອງ ເຮົາກໍພໍໄດ້ຢູ່ໄດ້ກິນຢູ່ດອກ. ນ້ຳຂ້າມນີ້ກໍພໍໄດ້ຢູ່ ຍ່າງໂຍຍໆລົງມາກໍພໍໄດ້ ພີ່ນ້ອງ ບໍ່ເສຍທ່ຽວດອກ. ນັບມື້ກໍເລີ່ມຫາຍາກໄປແລ້ວ ອັນຂຽດກໍໄດ້. ມັນກໍບໍ່ຄ່ອຍຫຼາຍຄືປີກາຍ ປີນີ້ຄືວ່າລະ ເຂົາເຈົ້າມາເອົາໄປຂາຍ ກໍບໍ່ວ່າກັນເນາະ ພີ່ນ້ອງເນາະ ຕ່າງຄົນຕ່າງຫາກິນ ປັນກັນຢູ່ກັນກິນ ຄືວ່າຫັ້ນແຫຼະ. ເອົ້າ ເຮົາຈະເຮັດເມນູໃດ ຖ້າຕິດຕາມເນາະ. ກໍພໍໄດ້ກິນຢູ່ ກໍຖ່າຍແດ່ບໍ່ຖ່າຍແດ່ ຄລິບກໍມັນຖ່າຍຍາກ ພີ່ນ້ອງເອີຍ ມັນມືດ ຂໍອະໄພເດີ ຖ້າເບິ່ງແລ້ວກໍມືດ ເບິ່ງຍາກກໍໄດ້ ຂໍອະໄພ ພີ່ນ້ອງເອີຍ ອຸດສ່າເບິ່ງໃຫ້ແດ່. ຫັ້ນແຫຼະ ສຳລັບມື້ນີ້ກໍຂໍຕົວລາໄປກ່ອນເນາະ ພີ່ນ້ອງເນາະ ພົບກັນໃໝ່ຄລິບໜ້າ ສະບາຍດີ ເມືອ ເມືອ ເມືອ.